ມື້ນີ້ຊິມາບອກເຄັດບົດລັບທີ່ເໝາະກັບການສອນ. ກົດເຂົ້າກູໂກ້ ເລືອກຊື່ບັນຊີໃດໜຶ່ງ, ກໍລະນີມີບັນຊີດຽວບໍ່ຈຳເປັນຕ້ອງເລືອກ. ຈາກນັ້ນເຂົ້າຊ່ອງຄົ້ນຫາ ແລ້ວພິມຄຳວ່າ ແຄນວາ. ກົດເຂົ້າແຄນວາອີກເທື່ອໜຶ່ງ. ກົດເລີ່ມ ແລະ ເລືອກກູໂກ້ເປັນການເຊື່ອມ. ເລືອກຊື່ບັນຊີກູໂກ້ທີ່ຕ້ອງການເຊື່ອມ. ຈາກນັ້ນໃຫ້ກົດຕໍ່ໄປ ຫຼື ຄອນທິນິວ. ມາຮອດໜ້ານີ້ໃຫ້ກົດຄຳວ່າ ທີເຊີ ຈາກນັ້ນກົດຂ້າມ. ເຂົ້າຊ່ອງຄົ້ນຫາ ແລ້ວພິມຄຳວ່າ ເວີກຊີດ. ຈະມີຫຼາຍໆໄອເດຍໃຫ້ເລືອກ, ແຕ່ເຮົາເລືອກເປັນສີຂຽວໂຕນີ້. ໃນຫ້ອງການຂຽນໜັງສືຕ່າງໆ, ເຮົາສາມາດຄລິກເຂົ້າໄປ, ກົດລົບ ແລ້ວກະເພີ່ມຕົວອັກສອນທີ່ເຮົາຕ້ອງການເຂົ້າໄປໄດ້ເລີຍ. ສຳລັບຕົວອັກສອນສ່ວນໃດທີ່ເຮົາບໍ່ຕ້ອງການ, ເຮົາສາມາດຄລິກໃສ່ ແລະ ກົດລົບໄດ້ເລີຍ. ຈາກນັ້ນກໍປັບຊ້າຍຂວາຕາມຄວາມເໝາະສົມ. ໃນສ່ວນຂອງຂອບສີຂຽວ, ຖ້າເຮົາບໍ່ຕ້ອງການ, ເຮົາກໍຄລິກໃສ່ຂອບສີຂຽວ ແລ້ວປ່ຽນສີເປັນສີຂາວ ເພື່ອການປະຢັດສີຂອງເຄື່ອງປຣິນເຕີນັ້ນເອງ. ຕໍ່ມາເຮົາຈະກົດເຂົ້າດີໄຊຢູ່ບ່ອນນີ້ ເພື່ອເລືອກຮູບແບບອື່ນໆອີກ. ຖ້າມັກຮູບແບບໃດກໍກົດໃສ່ຮູບແບບນັ້ນ ແລ້ວກົດເປັນເພີ່ມໜ້າໃໝ່, ມັນກໍຈະຂຶ້ນມາແບບນີ້. ຈາກນັ້ນກໍປັບຕົວອັກສອນໃສ່ຈຸດຕ່າງໆຕາມທີ່ເຮົາຕ້ອງການ. ປັບຊ້າຍ ປັບຂວາຕາມຄວາມເໝາະສົມ. ຕໍ່ໄປ ຖ້າຍັງຕ້ອງການດີໄຊໃໝ່ອີກ ກໍເຂົ້າໄປດີໄຊ ແລ້ວເລືອກຮູບແບບໃໝ່ໆ. ນີ້ຈະເປັນຕົວອັກສອນພາສາອັງກິດ. ຢູ່ໃນດີໄຊຈະມີຫຼາຍໆຮູບແບບໃຫ້ເລືອກ, ບໍ່ວ່າຈະເປັນຕົວເລກ, ຕົວອັກສອນພາສາອັງກິດ, ກ່ຽວກັບສະພາບດິນຟ້າອາກາດ ແລະ ຮູບຮ່າງຕ່າງໆ. ແລະ ຖ້າເຮົາຕ້ອງການສະຕິກເກີ, ເຮົາສາມາດເຂົ້າໄປທີ່ອົງປະກອບ ແລ້ວເລືອກສະຕິກເກີຕາມທີ່ເຮົາຕ້ອງການໄດ້ເລີຍ. ເມື່ອເລືອກໄດ້ແລ້ວ, ເຮົາກໍປັບຂະໜາດ ແລະ ໄປວາງໃສ່ທີ່ຈຸດທີ່ເຮົາຕ້ອງການໄດ້ເລີຍ. ຕໍ່ມາແມ່ນການເພີ່ມບ່ອນຂຽນຕົວອັກສອນ ຫຼື ເທັກເຂົ້າໄປອີກ. ຖ້າບໍ່ຢາກເຮັດແບບນີ້, ສາມາດຄລິກໃສ່ເຕັກໃດໜຶ່ງທີ່ມີຢູ່ແລ້ວ, ກັອບປີ້ ແລ້ວຂຽນຂໍ້ມູນທີ່ເຮົາຕ້ອງການຕື່ມໃສ່ໄດ້ເລີຍ. ຫຼັງຈາກຂຽນແລ້ວແລ້ວ ກໍປັບຂະໜາດນ້ອຍໃຫຍ່ຕາມຄວາມຕ້ອງການ ແລ້ວຈັດວາງໃສ່ບ່ອນທີ່ຕ້ອງການໄດ້ເລີຍ. ເມື່ອໄດ້ແບບຕາມທີ່ເຮົາຕ້ອງການແລ້ວ ກໍກົດເຊບ. ຖ້າເຮົາຕ້ອງການເຊບເປັນໄຟລ໌ ແມ່ນໃຫ້ເລືອກເປັນ PDF. ຈາກນັ້ນກໍເລືອກໜ້າທີ່ເຮົາຕ້ອງການເຊບ. ແລ້ວກົດດອນ ຫຼືວ່າກົດສຳເລັດ. ຈາກນັ້ນກໍກົດດາວໂຫຼດ. ສຳລັບໜ້າຕ່າງການດາວໂຫຼດນີ້ຂອງໄອແພັດ ແລະ ຄອມພິວເຕີຈະຕ່າງກັນ, ແຕ່ເມື່ອເຫັນສັນຍະລັກຄອມພລີດ ແປວ່າດາວໂຫຼດສຳເລັດແລ້ວ. ເອກະສານຕ່າງໆທີ່ເຮົາດາວໂຫຼດຈະຖືກເຂົ້າໄປເຊບຢູ່ທີ່ດິສພີຊີ ແລ້ວກໍຢູ່ບ່ອນດາວໂຫຼດ. ເມື່ອເຮົາຕ້ອງການເຮັດໄອເດຍໃໝ່ໆ, ເຮົາກໍເຂົ້າປຸ່ມໂຮມ ເພື່ອກັບໄປສູ່ໜ້າຫຼັກອີກເທື່ອໜຶ່ງ, ແລ້ວຈາກນັ້ນກໍເຂົ້າປຸ່ມເສີດ, ກົດຄົ້ນຫາວ່າ ເວີກຊີດ ແລ້ວຈະເຫັນຫຼາຍໆໄອເດຍທີ່ມີຢູ່ໃນນີ້ທີ່ເຮົາຍັງບໍ່ໄດ້ຍົກເປັນຕົວຢ່າງໃຫ້ເບິ່ງ, ບໍ່ວ່າຈະເປັນຮູບຮ່າງຕ່າງໆ, ການບອກດິນຟ້າອາກາດ, ບອກເວລາ. ຂໍ້ສັງເກດເພີ່ມເຕີມຄືບ່ອນໃດມີດາວ ແມ່ນຕິດໂປຣເດີ, ບໍ່ສາມາດນຳໃຊ້ໄດ້. ແລະ ສຳລັບຄູທ່ານໃດທີ່ບໍ່ສາມາດປຣິ້ນອອກມາໄດ້ ຫຼື ບໍ່ຢາກນຳໃຊ້ເຈ້ຍຫຼາຍ, ສາມາດເບິ່ງໄອເດຍຢູ່ Canva ແຕ້ມໃສ່ກະດານ ແລະ ໃຫ້ນັກຮຽນອອກໄປແກ້ເທື່ອລະຄົນ. ແລະ ທີ່ສຳຄັນ, Canva ສາມາດເບິ່ງຢູ່ໂທລະສັບໄດ້ອີກດ້ວຍ.